ປະເທດລາວ, ດິນແດນແຫ່ງຄວາມອຸດົມສົມບູນ, ເປັນບ່ອນຂຸດຄົ້ນແຮ່ທາດມາເປັນເວລາຫຼາຍພັນປີ. ໃນບັນດາແຮ່ທາດອັນລ້ຳຄ່າເຫຼົ່ານັ້ນ, ຄຳໄດ້ມີບົດບາດສຳຄັນໃນການສ້າງສາປະຫວັດສາດ ແລະ ວັດທະນະທຳລາວມາຢ່າງຍາວນານ. ຕັ້ງແຕ່ບູຮານນະການ, ຄຳໄດ້ຖືກນຳໃຊ້ເປັນເຄື່ອງບັນນາການ, ເຄື່ອງປະດັບສຳລັບຊົນຊັ້ນສູງ, ລວມເຖິງການເປັນສັນຍະລັກຄຸນຄ່າຂອງຄວາມຮັ່ງມີ ແລະ ຄວາມສັກສິດໃນພິທີທາງສາສະໜາ. ຊາວຊ່າງຫັດຖະກຳຄຳຂອງລາວ ມີຄວາມຊຳນານໃນການສ້າງສັນເຄື່ອງປະດັບທີ່ລະອຽດອ່ອນ, ເຊິ່ງສະທ້ອນເຖິງສິລະປະອັນປານີດຂອງຄົນລາວ. ນອກຈາກນັ້ນ, ເຄື່ອງປະດັບຄຳຍັງຄຽງຄູ່ໄປກັບຜ້າໄໝລາວທີ່ບົ່ງບອກເຖິງເອກະລັກສະເພາະ ແລະ ຍັງເປັນການຮັກສາໄວ້ເຊິ່ງມໍລະດົກທາງວັດທະນະທຳອັນລ້ຳຄ່າ. ໃນປັດຈຸບັນ, ຄຳຍັງຄົງເປັນຊັບສິນທີ່ມີຄຸນຄ່າສູງ ແລະ ເປັນສ່ວນໜຶ່ງທີ່ສຳຄັນຂອງເສດຖະກິດລາວ. ການຂຸດຄົ້ນ, ການຜະລິດ ແລະ ການຄ້າຄຳ ໄດ້ກາຍເປັນອຸດສາຫະກຳທີ່ເຕີບໂຕຢ່າງຕໍ່ເນື່ອງ, ໂດຍມີການພັດທະນາທັງໃນດ້ານເຕັກໂນໂລຊີ ແລະ ການບໍລິຫານຈັດການເພື່ອໃຫ້ສອດຄ່ອງກັບມາດຕະຖານສາກົນ. ດ້ວຍເຫດຜົນທັງໝົດທີ່ກ່າວມານັ້ນ, ງານເທດສະການຄຳລາວ 2025 ຈຶ່ງຖືກຈັດຂຶ້ນ ເພື່ອເປັນການສືບສານມໍລະດົກອັນດີງາມນີ້ໄປພ້ອມໆກັບການເປີດປະຕູສູ່ໂອກາດໃໝ່ໆໃນອະນາຄົດ. ເທດສະການຄຳລາວບໍ່ພຽງແຕ່ເປັນການສະເຫຼີມສະຫຼອງຄວາມງົດງາມຂອງຄຳເທົ່ານັ້ນ, ແຕ່ຍັງເປັນການເຊີດຊູວັດທະນະທຳ ແລະ ການພັດທະນາຂອງອຸດສາຫະກຳຄຳໃນລາວຈາກອະດີດຈົນເຖິງປັດຈຸບັນ, ພ້ອມທັງເປັນການເຊື່ອມໂຍງລະຫວ່າງມໍລະດົກອັນລ້ຳຄ່າ ແລະ ອະນາຄົດທີ່ຮຸ່ງເຮືອງຂອງອຸດສາຫະກຳຄຳລາວ. ເທດສະການຄຳລາວ 2025 ໄດ້ຈັດຂຶ້ນເປັນເວລາ 3 ວັນ. ມື້ທີ 1 ວັນແຫ່ງການຄົ້ນພົບມະຫັດສະຈັນແຫ່ງຄຳ ຈາກອຸດສາຫະກຳຄຳໂລກສູ່ມໍລະດົກລາວ. ມື້ທີ 2 ວັນແຫ່ງໂອກາດ ຄຳລາວສູ່ຄຳໂລກ, ໂອກາດ ແລະ ຄວາມທ້າທາຍ. ມື້ທີ 3 ວັນແຫ່ງການລົງທຶນ ແລະ ນະວັດຕະກຳ ຄຳໃນຍຸກດິຈິຕອນ, ການລົງທຶນ ແລະ ນະວັດຕະກຳ. ພາຍໃນງານ, ທ່ານຈະໄດ້ສຳຜັດກັບການວາງສະແດງຄຳ ແລະ ເຄື່ອງປະດັບທີ່ເປັນເອກະລັກຫາເບິ່ງໄດ້ຍາກ, ເວທີສົນທະນາ ແລະ ບັນຍາຍພິເສດຈາກຜູ້ຊ່ຽວຊານທັງພາຍໃນ ແລະ ຕ່າງປະເທດ, ແຟຊັ່ນໂຊຄຳລາວ ແລະ ການສະແດງສິລະປະວັດທະນະທຳ. ສືບສານຄຸນຄ່າຄຳ, ສືບສານຕຳນານລາວ, The Legacy of Gold, The Legend of Laos, ເທດສະການຄຳລາວ, Lao Gold Festival.